ເຈົ້າ ສະບາຍດີເນາະເພື່ອນໆເນາະ ສະບາຍດີອີກເທື່ອໜຶ່ງເນາະ. ຫຼັງຈາກທີ່ຂ້າພະເຈົ້າໄດ້ເລາະເບິ່ງໄຮ່ເບິ່ງນາຮຽບຮ້ອຍ ແລ້ວກະອອກມາເລາະເບິ່ງສວນຢາງນຳເນາະພີ່ໆເນາະ. ກະພໍໄດ້ອອກມາເບິ່ງສວນຢາງ ແລ້ວກະເຫັນຢາງກະເລີ່ມຕາຍອີກແລ້ວເນາະພີ່ນ້ອງເນາະ ເລີ່ມຕາຍແລ້ວ. ແຕ່ອັນນີ້ມັນວ່າຕາຍຍ້ອນຫຍັງ? ຕາຍຍ້ອນວ່າມັນຮ້ອນເນາະພີ່ນ້ອງເນາະ. ມື້ອື່ນນີ້ຂ້າພະເຈົ້າຊິເອົານ້ຳມາຫົດທາງນີ້ຊະກ່ອນເນາະ ບໍ່ໄດ້ແລ້ວ ຖືວ່າເປັນແບບນີ້ບໍ່ໄດ້ເນາະ ຕ້ອງໄດ້ຫົດແລ້ວ ຢາງໂຕທາງລຸ່ມນີ້ເນາະ. ໂຕໃຫຍ່ທາງເທິງຫັ້ນຖືວ່າມັນບໍ່ຕາຍແລ້ວ ແຕ່ວ່າໂຕທາງລຸ່ມມັນມີຕົ້ນນ້ອຍ ໂຕທີ່ມັນຈະຕາຍເນາະ. ຂ້າພະເຈົ້າຈະໄດ້ອອກມາຄົວຢາງເນາະ ມື້ອື່ນເນາະເພື່ອນໆເນາະ. ກໍຄືໃນການຄົວກໍຄົວແບບໃດ ກໍຄືເຮົາຈະໄດ້ຫົດນ້ຳເນາະພີ່ໆເນາະ ຫົດນ້ຳ ເພາະວ່ານ້ຳເຮົາກໍມີຢູ່ແລ້ວເນາະ ໄດເຮົາກໍມີ ໄຟເຮົາກໍມີ ແຕ່ວ່າເຮົາບໍ່ໄດ້ມາເລາະອອກມາເບິ່ງຫຼາຍມື້ເຕີບ ໃນຊ່ວງທີ່ມັນຮ້ອນ 4-5 ມື້ນີ້ເນາະ 3-4 ມື້ນີ້ມັນຮ້ອນນີ້. ແຕ່ວ່າເດືອນນີ້ຫາກໍເດືອນ 4 ແລ້ວຕໍ່ ເດືອນ 3 ເດ້ນີ້ເນາະເພື່ອນໆເນາະ ໄປເດືອນ 4 ອີກນີ້ ຄັນເຮົາບໍ່ຄົວນີ້ຖືວ່າຕາຍຫຼາຍເນາະ. ກະມື້ນີ້ເຮົາມາເບິ່ງກະເຫັນມັນຕາຍຫຼາຍເນາະ ກະມື້ອື່ນຊິໄດ້ອອກມາທຳ ຕໍ່ທໍ່ເອົາມາຫົດເນາະເພື່ອນໆເນາະ. ອັນນີ້ກໍເບິ່ງ ເຮົາຊິພາມາເບິ່ງໂຕຢາງໂຕທີ່ມັນຕາຍຫັ້ນເນາະເພື່ອນໆເນາະ. ນີ້ກໍຖືວ່າເຫັນສອງເບ້ຍແລ້ວນີ້ເນາະພີ່ໆເນາະ. ນີ້ເຫັນບໍ່ເນາະ ໃບນະ ໂອ້ ຕົ້ນບັກໃຫຍ່ໆໜຶ່ງພີ່ນ້ອງເອີຍ. ນີ້ ແຕ່ວ່າກຳລັງງາມໆເລີຍ ຕົ້ນນີ້ ກໍມີຕົ້ນນ້ອຍຫຼາຍໆຕົ້ນຢູ່ເນາະພີ່ນ້ອງເນາະ. ອັນນີ້ກໍຊິລອງເອົານ້ຳມາຫົດລົງເບິ່ງນີ້ ມັນຊິຕາຍບໍ່ ຫຼືບໍ່ຕາຍເນາະ. ຍຸບແບບນີ້ ຖືວ່າຍຸບນີ້ ຍຸບຕັ້ງແຕ່ມື້ວານ ຫຼືວ່າມື້ຊືນນີ້ພຸ້ນແຫຼະ ຍຸບນີ້ແບບນີ້. ຄັບ ມີອີກຕົ້ນ ໂຕນັ້ນອີກ ເຮົາເຫັນສອງຕົ້ນ ສອງຕົ້ນລະທີ່ວ່າໃບມັນຍຸບລົງນີ້. ຂ້າພະເຈົ້າຊິເອົານ້ຳມາຫົດຊະກ່ອນນີ້ ບໍ່ໄດ້ ບໍ່ໄດ້ເນາະ ແບບນີ້ເນາະພີ່ໆເນາະ. ມື້ອື່ນຊິໄດ້ຕໍ່ທໍ່ນ້ຳມາກ່ອນ. ອັນນີ້ກໍຊິໄປລອງຫິ້ວເອົານ້ຳມາຫົດລົງເບິ່ງຊະກ່ອນເນາະ ວ່າມັນຊິຂຶ້ນຫຼືບໍ່. ໂອ້ຍ ຄັນປ່ອຍໃຫ້ມັນໃຫຍ່ສ່ຳນີ້ແລ້ວຕາຍນີ້ອັນຕະລາຍຂະໜາດເລີຍ. ແລ້ວກໍມັນມີອີກສອງຕົ້ນນີ້ເນາະເພື່ອນໆເນາະ ແຕ່ວ່າຄິດວ່າຊິຕາຍບໍ່ ກໍຍັງວ່າບໍ່ໄດ້ນະ ເພາະວ່າໃບນີ້ບໍ່ປົ່ງເລີຍ ຫຼົ່ນແລ້ວໃບບໍ່ປົ່ງເລີຍນີ້ ສອງຕົ້ນນີ້ ແຄມທາງຊ້ຳເນາະພີ່ນ້ອງເນາະ. ນີ້ ຢ່າງໜ້ອຍເຮົາມັນຫຼາຍກໍຈັ່ງວ່າຢາກຫົດເນາະ ທາງດິນ ເພາະວ່າດິນເຮົາບໍ່ໄດ້ໄຖ ມັນຈະເປັນດິນຮັດດິນຫຍັງນີ້. ສອງຕົ້ນອັນນີ້ ຈັກຊິຕາຍບໍ່ ຫຼືຊິຍັງເນາະ ໃບຍັງບໍ່ທັນປົ່ງເລີຍ. ກະມື້ອື່ນກະຊິໄດ້ຫົດນ້ຳນີ້ ເຫັນບໍ່ເນາະພີ່ນ້ອງເນາະ ຍຸບຄືກັນແລ້ວໂຕນີ້ ຍຸບລະ ຍຸບລະ. ເນາະພີ່ນ້ອງເນາະ ກໍຄືຕົ້ນນີ້ຄືກັນນີ້ ຕົ້ນທີສອງເນາະນີ້ ໂຕທີ່ວ່າມັນຍຸບຫັ້ນນີ້ ໃບຂອງມັນເລີ່ມໝາດເລີ່ມຫຍັງໄປເບິດລະນີ້ ຕົ້ນນີ້ຄືກັນນີ້. ໂອ້ ຂ້າພະເຈົ້າຊິໄດ້ຫົດແລ້ວບາດນີ້ເນາະ ມາເຫັນແບບນີ້ຖືວ່າເສຍກຳລັງໃຈເລີຍ ຕ້ອງໄດ້ຫົດເນາະພີ່ໆເນາະ ຕ້ອງໄດ້ເອົານ້ຳມາຫົດແລ້ວ ບໍ່ໄດ້ລະ ເພາະວ່ານ້ຳເຮົາມີຢູ່ແລ້ວເດ້. ເຮົາຈະຫົດໂຕຕົ້ນມັນນ້ອຍນີ້ ແລ້ວກໍຄັນວ່ານ້ຳມັນຊຸ່ມ ຈະຫົດທຸກທິດເລີຍຊະບາດນີ້ ແສ່ເຂົ້າມາຫົດທຸກທິດເລີຍ. ທາງນີ້ນີ້ບໍ່ເປັນຫຍັງເນາະ ແຕ່ວ່າເລາະເບິ່ງອີກຊະກ່ອນທາງນີ້. ທາງນີ້ນີ້ຄືຊິບໍ່ເປັນຫຍັງເນາະ ເພາະວ່າຄັນໃບມັນສູງ ມັນຂຽວປະມານ 3 ປີປາຍໄປແລ້ວນີ້ ກໍບໍ່ເປັນຫຍັງເນາະເພື່ອນໆເນາະ 3 ປີປາຍໆໄປແລ້ວ ເພາະວ່າໃບມັນຂຽວນີ້ ຖ້າວ່າສ່ຳນີ້ແລ້ວນີ້ ຄັນຖ້າວ່າຕົ້ນສ່ຳນີ້ແລ້ວນີ້ກໍຍາກເນາະ ທີ່ວ່າຈະຕາຍຫັ້ນນະ ຖືວ່າມັນມີຄວາມຕ້ານທານຫຼາຍລະ. ຕົ້ນຄືຂອງເຮົາກີ້ນີ້ ໃຫ້ເບິ່ງກີ້ນີ້ເນາະ ຄືເຮົາແຟນໃຫ້ເບິ່ງກີ້ນີ້ແຫຼະ ມັນຢາກຕາຍ ເຫັນສອງຕົ້ນແລ້ວເນາະ ໂອ້ ເສຍຫາຍ ເສຍຫາຍ ກໍຊິໄດ້ຕໍ່ທໍ່ ເອົາທໍ່ມາເຮັດແລ້ວ ແລ້ວກໍຊິໄດ້ມາຄ້ຳໂຕນີ້ໄວ້ອີກເນາະພີ່ນ້ອງເນາະ. ນີ້ກໍໃບເພິ່ນກຳລັງປົ່ງແລ້ວ ແຕ່ວ່າຄ້ຳ ຕ້ອງໄດ້ມັດຄ້ຳອີກໂຕນີ້. ເປັນຫຍັງຈັ່ງຄ້ຳເນາະພີ່ນ້ອງເນາະ ກໍຄືມັນຈະເປັນລັກສະນະນີ້ ມັນກິ່ວໂພດທາງລຸ່ມນີ້ເນາະພີ່ນ້ອງເນາະ ໂອ້ໂຫ ຄວາມມາກິ່ວເນາະ ກິ່ວຫຼາຍເລີຍ. ຄົວຢ່າງນ້ອຍກ່ອນບາດນີ້ເນາະ ໂອ້ ເຂດນີ້ເນາະພີ່ນ້ອງເນາະ ຢ່າງນ້ອຍ ມີແຕ່ເຂດຊຸມນີ້ລະຂຶ້ນມານີ້ ເຂດນີ້ໄປນີ້ຢ່າງນ້ອຍ ທໍ່ນ້ຳເຮົາຄືຊິເຖິງຢູ່ດອກ ເພາະວ່າເຮົາເຄີຍຫົດຢູ່. ຄັນວ່າໃຫຍ່ສ່ຳນີ້ລະປ່ອຍໃຫ້ຕາຍນີ້ບໍ່ໄດ້ລະ ຕ້ອງໄດ້ຫົດແລ້ວເນາະພີ່ນ້ອງເນາະ ບໍ່ໄດ້ ບໍ່ໄດ້. ຄັນວ່າໂຕທໍ່ມັນບໍ່ເຖິງກໍຈັ່ງວ່າກັນອີກຢ່າງໜຶ່ງອີກ. ແຍ່ເລີຍໂຕນັ້ນ ແຍ່ໆ. ເອົາ ມື້ອື່ນນີ້ຈຶ່ງຊິມາມັດຊະໂຕນີ້ ຈະເອົາເຊືອກເຈືອມາມັດນີ້. ແລ້ວກໍຕົ້ນນີ້ນີ້ກໍກຳລັງ ແຕ່ວ່າຕົ້ນນີ້ມັນ ແຕ່ທຳອິດມັນໃຫຍ່ແລ້ວພີ່ນ້ອງ ແຕ່ວ່າເຮົາເອົາມາປູກໃໝ່ ປູກປີນີ້ແຫຼະ ອັນນີ້ກໍດີ ນີ້ຕົ້ນນີ້ ຕົ້ນນັ້ນເນາະ ພັດຕາຍ ໂອ້. ອັນນີ້ຊາເລາະເບິ່ງແຕ່ຢູ່ທາງລຸ່ມເລີຍເນາະພີ່ນ້ອງເນາະ ອັນນີ້ຖືວ່າເລາະເບິ່ງແຕ່ທາງລຸ່ມນີ້ ກໍຈະເຫັນເປັນແບບນີ້ແລ້ວເນາະ. ເຈົ້າເນາະ ພີ່ໆເນາະ ກໍຖືວ່າຄລິບນີ້ກໍຄືອອກມາເລາະເບິ່ງສວນ ກໍເຫັນຢາງກຳລັງຕາຍສອງຕົ້ນເນາະ ພີ່ໆເນາະ. ມື້ອື່ນກໍເຮົາຈະໄດ້ທຳການເອົານ້ຳ ໄດ້ຄົວເອົາຕົ້ນນ້ອຍນີ້ແຫຼະ ພີ່ໆເນາະ ກໍຄືເຮົາໄດ້ເວົ້າຫັ້ນແຫຼະ ເຮົາຈະພະຍາຍາມຄົວເອົາຕົ້ນນ້ອຍນີ້ເນາະ ເພື່ອໃຫ້ມັນບໍ່ຕາຍຕື່ມເນາະ. ກໍບໍ່ມີຫຍັງຫຼາຍເນາະ ຄລິບນີ້ກໍຂໍຂອບມຸກຂອບໃຈເນາະ ທີ່ເຂົ້າມາຮັບຊົມເນາະ. ຂໍກ່າວຄຳວ່າສະບາຍດີ.